ຄິດຮອດຄິດເຖິງເດີ້ ບໍ່ໄດ້ເຫັນໜ້າພໍ້ຕາກັນດົນເນາະ. ປີໃໝ່ນີ້ນ້ອງກໍບໍ່ມີຫຍັງໃຫ້ເນາະ ນອກຈາກຄຳອວຍພອນເນາະ ຂໍໃຫ້ທຸກຄົນນັ້ນສຸຂະພາບເຂັ້ມແຂງແຂງແຮງເດີ້. ນ້ອງເອງກໍຊິຂໍຕອບແທນທຸກຄົນເນາະ ທີ່ວ່າຢູ່ເປັນກຳລັງໃຈໃຫ້ນ້ອງຕະຫຼອດປີ ໂດຍການເຮັດອຸກະປູແຊບໆສູ່ກິນ. ອັນນີ້ກໍເປັນຄັ້ງແລກຂອງການເຮັດອຸກະປູເດ້ນີ້ພີ່ນ້ອງ. ຈັກເຮັດຖືກເຮັດຜິດເນາະ ຜູ້ໃດເຄີຍເຮັດ ຫຼືວ່າເຄີຍກິນແນວໃດກະຄອມເມັນບອກນ້ອງແດ່ເດີ້. ທາງບ້ານຂອງທຸກຄົນເຮັດຄືແບບນີ້ຢູ່ບໍ່ເນາະ ຫຼືວ່າມີສູດໃດແຊບໆ ກໍມາແຊກັນເນາະພີ່ນ້ອງເນາະ. ນີ້ ໂອ້ຍ ຂໍອະນຸຍາດສົດເລີຍເດີ້. ສະບາຍດີປີໃໝ່ເດີ້ ພໍ່ແມ່ພີ່ນ້ອງທັງຝັ່ງລາວຝັ່ງໄທ ແລ້ວກໍຢູ່ຕ່າງປະເທດ. ອັນນີ້ກໍເປັນຄລິບແລກຂອງປີເນາະພີ່ນ້ອງເນາະ. ມື້ນີ້ກໍຊິພາມາເຮັດຢູ່ເຮັດກິນຢູ່ບ້ານກັນເນາະ. ນ້ອງກໍໄປໄດ້ກະປູມາໂລປາຍເລີຍເນາະພີ່ນ້ອງເນາະ ເຕັມເລີຍ. ຊິມາເຮັດເປັນອຸກະປູ. ແມ່ນໃຜເຄີຍກິນກັນລະບໍ່ເນາະ? ອັນນີ້ກໍບາງຄົນກໍເອີ້ນອຸ ບາງຄົນກໍເອີ້ນອ່ອມ ແມ່ນບໍ່ພີ່ນ້ອງເນາະ? ຊຶ່ງວັດຖຸດິບທີ່ວ່າເຮົາກຽມນັ້ນກໍຄືນີ້ ຂາດບໍ່ໄດ້ກໍຄືກະປູເນາະ ແລ້ວກໍຈະເປັນຜັກຊີ ແລ້ວກະໃບອີ່ຕູ່ ຜັກບົ່ວ ແລ້ວກໍຂະເບືອເນາະ ແລ້ວກໍອີກຫຼາກຫຼາຍເນາະ. ປະ ບໍ່ເວົ້າຫຼາຍແຍ່ຫ່າງ ດຽວເຮົາມາເລີ່ມລົງມືກັນເລີຍດີກວ່າ. ເມນູນີ້ບໍ່ໄດ້ກິນດົນໆແລ້ວເນາະ ເປັນເມນູທີ່ເປືອງເຂົ້າແຮງ. ກ່ອນອື່ນເຮົາຕ້ອງໄດ້ໄປລ້າງກະປູກັນກ່ອນ ໄປ. ໂຕນີ້ນີ້ໃຜສະດວກນອກນ້ຳແຂງກໍໄດ້ເນາະ ຫຼືວ່ານອກນ້ຳຮ້ອນ. ດຽວນ້ອງຂໍເອົາໄປນອກນ້ຳຮ້ອນກ່ອນຊະ ເພາະວ່ານ້ອງເພິ່ນຍັງເຍົາຢູ່. ຕໍ່ມາເຮົາກໍຈະມາແກະອອງກະປູອອກເນາະພີ່ນ້ອງ. ປີໃໝ່ທີ່ຜ່ານມາ ພີ່ນ້ອງທາງບ້ານພາກັນໄປຫຼິ້ນໄປທ່ຽວໃສແດ່ເນາະ? ນ້ອງເອງກໍບໍ່ໄດ້ໄປໃສເນາະ ກໍຫຼິ້ນຢູ່ບ້ານນີ້ແຫຼະເນາະ. ໂອ້ຍ ແປັບດຽວໜຶ່ງກໍໝົດປີແລ້ວທຸກຄົນເອີຍເນາະ. ຄິດຮອດຄິດເຖິງເດີ້ ບໍ່ໄດ້ເຫັນໜ້າພໍ້ຕາກັນດົນເນາະ. ປີໃໝ່ນີ້ນ້ອງກໍບໍ່ມີຫຍັງໃຫ້ເນາະ ນອກຈາກຄຳອວຍພອນເນາະ ຂໍໃຫ້ທຸກຄົນນັ້ນສຸຂະພາບເຂັ້ມແຂງແຂງແຮງເດີ້ ປາສະຈາກໂລກໄພໄຂ້ເຈັບອັນຕະລາຍທັງປວງເນາະ. ແລ້ວກໍຂອບອົກຂອບໃຈເນາະ ທີ່ວ່າຄອຍຊັບພອດ ແລ້ວກໍຢູ່ຄຽງຂ້າງນ້ອງ ໂອ້ ຫຼາຍປີເລີຍເນາະ ທີ່ວ່າເຮົາຢູ່ນຳກັນມາເນາະ. ນ້ອງກໍເຂົ້າໄປອ່ານທຸກໆຄອມເມັນເດີ້ ທີ່ວ່າທີ່ພີ່ໆຄອມເມັນເປັນກຳລັງໃຈໃຫ້ນ້ອງເນາະ. ອາດຈະຕອບແດ່ບໍ່ຕອບແດ່ ແຕ່ວ່າອ່ານທຸກຄອມເມັນເດີ້. ແລ້ວກໍຂໍໃຫ້ທຸກຄົນມີແຕ່ໂຊກມີແຕ່ລາບເດີ້. ມາ ດຽວມື້ນີ້ສະຫຼອງປີໃໝ່ນຳກັນເນາະທຸກຄົນເນາະ. ນ້ອງເອງກໍຊິຂໍຕອບແທນທຸກຄົນເນາະ ທີ່ວ່າຢູ່ເປັນກຳລັງໃຈໃຫ້ນ້ອງຕະຫຼອດປີ ໂດຍການເຮັດອຸກະປູແຊບໆສູ່ກິນ. ຜູ້ໃດຢາກມາສະຫຼອງນຳກັນກໍນຳມາໄດ້ເນາະ ມາແກະຊ່ອຍນ້ອງແດ່. ກະປູບັກຫຼາຍໆເລີຍນະພີ່ນ້ອງນີ້ເນາະ. ອຶບ ນີ້ ເຮົາກໍຈະແກະອອງມັນແບບນີ້ ແຍກໂຕ ແຍກອອງເນາະພີ່ນ້ອງເນາະ. ວ້າວ ມາເດີ້ ວ່າງນະ ມາແກະນຳກັນ. ເມນູນີ້ນີ້ດົນໆເຮັດກິນເທື່ອໜຶ່ງເນາະພີ່ນ້ອງເນາະ. ນ້ອງກໍໄປເອົາມາໄດ້ແຕ່ກະປູໂຕແມ່ໄດ໋ນີ້ ເພິ່ນບອກວ່າໂຕກະປູແມ່ນີ້ໄຂ່ຫຼາຍນີ້. ຫຼາຍຄົນອາດຈະຍັງບໍ່ເຄີຍເຫັນປູແປ້ ປູແດງກັບປູນາ ນີ້ພີ່ນ້ອງ. ອັນນີ້ກໍຄືປູແດງ ທີ່ວ່າຢູ່ພູຢູ່ຜາ. ອັນນີ້ຈະເປັນກະປູນາເນາະ ອັນນີ້ໂລ 180,000 ອັນນີ້ໂລ 80. ດຽວເຮົາມາໄຂເບິ່ງຂ້າງໃນກັນ. ປູແດງໂລລະ 180,000. ອຶບ ນີ້ ຈະເປັນແນວນີ້ ຂ້າງໃນເພິ່ນນະ ເປັນຟີລຄືປູແປ້ງໄປນີ້ເນາະ. ຈຶບ ນີ້ ດຽວເຮົາມາເບິ່ງປູນາກັນ. ວ້າວ ຈຶບ ນີ້ພີ່ນ້ອງ ເຫັນບໍ່? ອັນນີ້ຈະຢູ່ຕາມນາ ອັນນີ້ຈະຢູ່ຕາມພູຕາມຜາເນາະ ລາຄາກໍຕ່າງກັນເລີຍ. ອັນນີ້ 80 ອັນນີ້ 180,000. ປາດ ພີ່ນ້ອງ ສະອອນແຕ່ລະໂຕນະ ອອງມັນນະຫຼາຍໆເນາະພີ່ນ້ອງເອີຍ. ຄືຊິແຊບ ເປືອງເຂົ້າໜຽວ ເປືອງເຂົ້າເຈົ້າເຮົາຄັກຫຼາຍເລີຍນີ້ນະ. ຕອນນີ້ນ້ອງກະໄຈ້ແກະລຽບຮ້ອຍແລ້ວເນາະ ແຍກໂຕແລ້ວກະແຍກຫົວມັນ. ດຽວນ້ອງຈະມາຕຳພວກໂຕໆເພິ່ນເນາະ ໃຫ້ເຂົ້າກັນ ແລ້ວກະໄປກອງນ້ຳອີກບາດໜຶ່ງ. ພີ່ນ້ອງຟັງສຽງຕຳ. ສະອອນນ້ຳມັນປູອອກພີ່ນ້ອງເອີຍ. ຜູ້ໃດແຂນໃຫຍ່ແຮງຫຼາຍກໍມາຢືມແຮງມາຕຳຊ່ອຍແດ່ເດ້. ໂອ້ຍ ຢາກດົນໜ້ອຍໜຶ່ງເດ້ຂັ້ນຕອນນີ້ນະ. ວ້າວ ປາດພີ່ນ້ອງ ປວດແຂນເຕີບໜຶ່ງເທື່ອຊິແລ້ວ. ນີ້ ຕອນນີ້ນ້ອງກໍຕຳນຽນຮຽບຮ້ອຍແລ້ວ. ດຽວເຮົາກໍຈະມາຕອງ ແລ້ວກະໄປຕົ້ມນ້ຳເຮັດອຸກະປູກິນກັນເລີຍ. ດຽວເຮົາຈະມາເລີ່ມຂົ້ວກັນເລີຍເນາະພີ່ນ້ອງເນາະ. ອັນນີ້ກໍເປັນຄັ້ງແລກຂອງການເຮັດອຸກະປູເດ້ນີ້ພີ່ນ້ອງ. ຈັກເຮັດຖືກເຮັດຜິດເນາະ, ຜູ້ໃດເຄີຍເຮັດ ຫຼືວ່າເຄີຍກິນແນວໃດກະຄອມເມັນບອກນ້ອງແດ່ເດີ. ໂອ້ ພີ່ນ້ອງເບິ່ງໄຟລຸກຄັກຂະໜາດເລີຍ. ແລະຈະມາຕາມດ້ວຍພະເອກຂອງງານນີ້ກໍຄືນ້ຳປູເລີຍ. ອັນນີ້ບໍ່ຕ້ອງຕົກໃຈເດີ ນ້ຳຫຼາຍ ໃຜຄິດວ່າແມ່ນແກງ. ດຽວເຮົາຕົ້ມໄປຕົ້ມໄປ ດຽວມັນກໍແຫ້ງ. ດຽວນ້ອງຊິໃສ່ເຂົ້າເບືອເລີຍເນາະ ຢ້ານມັນນານສຸກ. ຈັກຈອກໜຶ່ງເນາະພີ່ນ້ອງເນາະ. ຕ້ອງຮີບຄົນໄດ໋ ດຽວເພິ່ນຈັບໂຕເປັນກ້ອນເຂົ້າເບືອນະ. ໂອ້ຍ ຕາແຊບຂະໜາດພີ່ນ້ອງເອີຍ. ແລ້ວນ້ອງກໍຈະມາປຸງລົດດ້ວຍແປ້ງນົວ ຂະໜໍ່ ເກືອ. ປ້າດ ພີ່ນ້ອງເບິ່ງນ້ຳເຂັ້ມຂຸ້ນຂະໜາດ. ນີ້ ບັດນີ້ເຮົາຈະເອົາອັນນີ້ລົງ. ນີ້ ເຮົາຈະເອົາຜັກນີ້ລົງ. ແລ້ວໆ ມາໆໆ ພີ່ນ້ອງ ມາຊິມອ່ອມ ຫຼືວ່າອຸກະປູນຳກັນເດີພີ່ນ້ອງເດີ. ທາງບ້ານຂອງທຸກຄົນເຮັດຄືແບບນີ້ຢູ່ບໍ່ເນາະ ຫຼືວ່າມີສູດໃດແຊບໆ ກໍມາແຊກັນເນາະພີ່ນ້ອງເນາະ. ໃສ່ເຂົ້າເບືອພ້ອມໄດ໋ນີ້ນະ. ເຂົ້າເບືອຫຼາຍຄົນກໍບໍ່ຮູ້ວ່າແມ່ນຫຍັງ. ເຂົ້າເບືອກໍຄືເຂົ້າໜຽວໄປແຊ່ນ້ຳ ແລ້ວມາຕຳໃຫ້ມັນມຸ່ນໆເນາະ ກໍເອີ້ນເຂົ້າເບືອ. ເປັນຫຍັງຄືບໍ່ເອີ້ນເຂົ້າໜຽວມຸ່ນເນາະ ເປັນຫຍັງຄືເອີ້ນເຂົ້າເບືອເນາະພີ່ນ້ອງເນາະ. ອັນນີ້ນ້ອງກໍບໍ່ຮູ້ ຫຼືວ່າມັນເປັນແນວໃດພີ່ນ້ອງ ໃຜຮູ້ບອກນ້ອງແດ່ເດີ. ມາ ເຮົາມາເລີ່ມກິນກັນເລີຍດີກວ່າ. ໂອ້ ຄັນມີເຂົ້າໜຽວກໍຄຸຍຄັກປານຫຍັງໄດ໋ນີ້. ຫອມຫວານທີ່ສຸດເລີຍ. ຄືຫວານວ່ານ້ອງບໍ່ໄດ້ໃສ່ນ້ຳຕານເລີຍເດ້. ແຊບໆ. ແປັບດຽວໜຶ່ງກໍຜ່ານໄປປີໜຶ່ງແລ້ວເນາະພີ່ນ້ອງເນາະ ໄວໆ. ຄັນຊິວ່າໄປແລ້ວກໍໄດ້ ປີນີ້ນ້ອງກໍຍັງບໍ່ໄດ້ໄປທ່ຽວໄທເລີຍເນາະພີ່ນ້ອງ. ຊ່ວງເດືອນ 1 ເດືອນ 2 ຕົ້ນປີແບບຊີ້ ອາກາດເຢັນໆແບບນີ້ ແນະນຳບ່ອນທ່ຽວນ້ອງແດ່ວ່າຄວນໄປໃສ ແລ້ວກະມີງານເທດສະການອີ່ຫຍັງເນາະ. ໄດ້ຍິນຄ່າວໆວ່າໜ້າຈະເປັນບຸນພະທາດພະນົມແມ່ນບໍ່ພີ່ນ້ອງ? ບຸນພະທາດພະນົມບໍ່ເນາະປີນີ້ ຕົ້ນເດືອນ 2 ແມ່ນບໍ່ພີ່ນ້ອງ? ທ້າຍເດືອນ 1 ຕົ້ນເດືອນ 2 ມີໃຜຊິໄປຢູ່ບໍ່? ນ້ອງຄິດວ່ານ້ອງກໍຢາກໄປຢູ່ໃດ໋ ວ່າຊິໄປກັບທົວ ແລ້ວກໍໄປນອນຈັກຄືນໜຶ່ງ. ຄັນຫາກພີ່ໆທາງບ້ານໄປກໍບອກນ້ອງແດ່ເດີ ເຈີກັນເນາະ ເຫັນກັນກໍທັກແດ່ໃດ໋. ມາຊິມຕົວກະປູດີກວ່າ ບາດນີ້ນະ. ນີ້ ເຫັນບໍ່? ເຮົາໃສ່ອອກມັນແບບນີ້ ນີ້ ອຸ້ຍ ຂໍອະນຸຍາດສົດເລີຍເດີ. ຫອມເຂັ້ມຂຸ້ນຂະໜາດ. ໝໍ້ນີ້ປະມານໂລ 2 ໂລ 3 ພີ່ນ້ອງ ກະປູ 200,000 ກີບ ເພາະວ່ານ້ອງຊື້ປູແດງ 180,000 ປູນາອີກ 20,000 ໄດ້ຫຼາຍເນາະ. ທາງບ້ານເຮັດຫຍັງກິນແລງຊ່ວງນີ້? ພີ່ນ້ອງທາງບ້ານກໍໄດ້ເຮັດເຂົ້າກິນເອງຢູ່ບໍ່ ຫຼືວ່າໄປກິນຢູ່ຕາມຮ້ານອາຫານ? ນ້ອງເອງກໍດົນໆອອກໄປກິນເຂົ້ານອກບ້ານເທື່ອໜຶ່ງ ສ່ວນຫຼາຍກໍເຮັດກິນເອງເນາະ ເພາະວ່າມັນໄດ້ຫຼາຍ ແລ້ວກະອາຫານຖືກປາກເຈົ້າຂອງແດ່ ເຖິງຈະເມື່ອຍແດ່ ແຕ່ກະຄຸ້ມຄ່າຊີ້ເນາະ ມີຄວາມສຸກໃນການເຮັດ ແລ້ວກະໄດ້ໃຊ້ເຕົາຟືນເຕົາຖ່ານແບບຊີ້ ເຮັດແລ້ວມັນກະຫອມຫຸ່ມໆດີ. ດົນໆກໍອອກໄປກິນນອກໜ້ອຍໜຶ່ງເນາະ ຖ່າຍຮູບງາມໆຊີ້ ໄປຫຼິ້ນໄປທ່ຽວ. ຄືວ່າແຫຼະ ດຽວນີ້ຄ່າຄອງຊີບອີ່ຫຍັງກໍແພງເນາະ ຄືແນວຢູ່ແນວກິນຊື້ແບບນີ້ ປີນີ້ກະຖືວ່າລາຄາກໍຂຶ້ນສູງຫຼາຍຢູ່ ແຕ່ວ່າກະໄຄແດ່ ຊ່ວງນີ້ຜັກຖືກ ພີ່ນ້ອງ ກິນຜັກຫຼາຍໆເອົາ. ດຽວມື້ໜ້າດຽວພາໄປເລາະຕະຫຼາດອົດຊີເນາະ ເຄີຍພາທຸກຄົນໄປເລາະແຕ່ຕະຫຼາດລາວ. ຕະຫຼາດອົດຊີນັ້ນກໍເປັນບ່ອນຂາຍສົ່ງອີກບ່ອນໜຶ່ງຢູ່ໃນລາວ ວຽງຈັນ ບ້ານ ຢູ່ວຽງຈັນນີ້ ຕະຫຼາດໃຫຍ່ໆ ຈື່ໄດ້ໜ້າຈະມີສາມບ່ອນ ກໍຈະມີຕະຫຼາດລາວ ຕະຫຼາດອົດຊີ ແລ້ວກໍຕະຫຼາດທົ່ງຂັນຄຳ. ຊ່ວງເຊົ້າມືດ ຫຼືວ່າຊ່ວງຫົວແລງຊີ້ນີ້ກໍແບບເຄື່ອງຂອງລົງມາຫຼາຍ ເຂົາເຈົ້າແບບໄປຮັບມາແຕ່ສວນຊີ້ນະ ແລ້ວກໍມາຂາຍສົ່ງຢູ່ຫັ້ນ. ອາທິດໜຶ່ງນ້ອງກໍລົງຕະຫຼາດປະມານເທື່ອໜຶ່ງ ສອງເທື່ອ. ນ້ອງເຫັນຣີວິວນະ ບ່ອນທ່ຽວນະ ດຽວນີ້ນະ ມີແຕ່ບ່ອນງາມໆ. ດຽວມື້ໜ້າເຮົາໄປທ່ຽວນຳກັນເນາະ. ປີໃໝ່ແບບຊີ້ເຮົາໄປທ່ຽວນຳກັນເນາະທຸກຄົນເນາະ. ຢາກໄປທ່ຽວໃສນຳກັນ ຄອມເມັນມາເດີເນາະ. ມີເວລາດຽວປ້ອນກະປຸກຖ້າ ແລ້ວເຮົາກໍໄປທ່ຽວນຳກັນ. ໄປທ່ຽວແຕ່ຕົ້ນປີເລີຍ. ຫຼືວ່າໃຜບໍ່ສະດວກໄປນຳນ້ອງ ກະຈ້າງນ້ອງໄປທ່ຽວໄດ້ເດີ. ດຽວນ້ອງໄປທ່ຽວແທນ. ຫອມ. ປູແດງໂຕ 180,000 ນີ້ນະ ຮູ້ສຶກວ່າໂຕມັນຈະອ່ອນກວ່າເດ້ ເປືອກມັນຈະບໍ່ແຂງຄືປູນາ. ນີ້ ໂຕເພິ່ນກໍຈະຂາວໆ ແປ້ງໆ ແບບນີ້ເລີຍ. ເຫັນໄໝ ເຫັນໄໝ? ມີແຮງ ອີ່ມເຂົ້າຂະໜາດເລີຍ. ມື້ນີ້ກໍມາເຮັດອຸກະປູ ສະຫຼອງປີໃໝ່ ກິນເຂົ້າແລງນຳກັນເນາະພີ່ນ້ອງເນາະ. ຄັນຫາກວ່າພີ່ນ້ອງທາງບ້ານຢາກມາຊິມ ຫຼືວ່າຢາກລອງເຮັດຕາມກໍເຮັດໄດ້ເດີເນາະ. ເປັນເມນູອາຫານບ້ານໆ ເຮັດງ່າຍໆເນາະ ທັງຝັ່ງລາວເອງ ອີສານເອງ ທີ່ວ່າຊາຍແດນຕິດກັນເນາະ ອາຫານການກິນກໍຖືວ່າໃກ້ຄຽງກັນເນາະ ແມ້ກະທັ່ງພາສາປາກເວົ້າ. ສຸດທ້າຍນີ້ກໍຕ້ອງຂໍຂອບອົກຂໍຂອບໃຈພໍ່ແມ່ພີ່ນ້ອງເນາະ ທີ່ວ່າເອັນດູເມດຕາ ແລ້ວກໍຮັກແພງກັນຕະຫຼອດມາເນາະ. ຂໍໃຫ້ທຸກຄົນທີ່ວ່າເອັນດູເມດຕານ້ອງເນາະ ໄດ້ຮັບຄົນຮັກຄົນເມດຕາເຊັ່ນດຽວກັນເດີພີ່ນ້ອງເດີ. ແລ້ວກໍປີໃໝ່ນີ້ກະໃຫ້ທຸກຄົນນັ້ນເຮັງໆ ລວຍໆ ສຸຂະພາບແຂງແຮງ ສຸກສົມຫວັງທຸກຢ່າງເລີຍ. ຂອບຄຸນຫຼາຍໆເນາະ ແລ້ວກະປີນີ້ສັນຍາວ່າຈະພາທຸກຄົນໄປທ່ຽວ ແລ້ວກະໄປກິນອາຫານແຊບໆນຳກັນອີກເນາະ ແລ້ວກະຢ່າລືມໄປຫຼິ້ນໄປທ່ຽວໄປກິນນຳກັນເດີ. ມື້ນີ້ຊິໄດ້ຂໍຕົວໄປກ່ອນແລ້ວເນາະພີ່ນ້ອງ. ບາຍບາຍ ສະບາຍດີປີໃໝ່.